ຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ນິດຖິຕັງ. ໂອກາສະ ອາມະ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ສະຖານີດວງສະຫວັນ ແມ່ຄຳປິນ ດວງສະຫວັນ ພ້ອມດ້ວຍຍາດຕິພີ່ນ້ອງລູກຫຼານ ແມ່ປິນແກ້ວເນາະ ຍາດປິນແກ້ວ ດວງສະຫວັນ ພ້ອມດ້ວຍຍາດຕິພີ່ນ້ອງ ແລ້ວກະຄະນະເຈົ້າພາບເຈົ້າສັດທາ ທີ່ໄດ້ນ້ອມນຳມາເຊິ່ງຕົນບໍລິວານຕ່າງໆ. ບັດນີ້ນັ້ນ ຂໍໂອກາດອະນຸຍາດໃຫ້ເຈົ້າພາບໄດ້ຈັບຜ້າກະຖິນ ພ້ອມດ້ວຍເຄື່ອງບໍລິວານ ຜ້າບໍລິວານເດີ ທັງສາມຜືນນະ. ຜູ້ໃດເປັນເຈົ້າພາບຈັບຂຶ້ນ ກະຄັນເປັນໄປໄດ້ກະຢືນຂຶ້ນ ຢືນຂຶ້ນ. ຄັນບໍ່ຊັ້ນກະ ຄັນຢືນບໍ່ໄດ້ກະຢືນຈັ່ງຊັ້ນກະໄດ້ນະ ຈັບມາແຕ່ຜ້າ ໂດຍ ຈັບມາແຕ່ຜ້າ. ກ່ອນອື່ນຍົກຂຶ້ນໃສ່ຫົວກ່ອນ ໂດຍ ຍົກຂຶ້ນກ່ອນ. ຂໍນ້ອມໄຫວ້ຄຸນພະລັດຕະນະໄຕ ນ້ອມນະມັດສະການແດ່ພະເຈົ້າພະສົງ. ຫັນໜ້າກັບໄປ. ເອົາ ບັດນີ້ພ້ອມກັນເດີ ບັດນີ້ເປັນວາລະຂອງຍາດຕິພີ່ນ້ອງ ຄະນະບັນດາສາທຸຊົນທັງຫຼາຍ ທີ່ຊິໄດ້ອະນຸໂມທະນາຮ່ວມກັບຄະນະເຈົ້າພາບເພິ່ນ. ຜ້າກະຖິນທານ ແລະ ຜ້າບໍລິວານທັງຫຼາຍເຫຼົ່ານີ້ ເປັນສັດທາຂອງຄອບຄົວທ່ານ ຜາລີ ດວງສະຫວັນ ແລະ ຍາແມ່ປິນແກ້ວ ດວງສະຫວັນ ພ້ອມດ້ວຍຍາດຕິພີ່ນ້ອງ ແລະ ຄະນະສັດທາທັງຫຼາຍໄດ້ພ້ອມພຽງ ເອົາໄປໃສ່ຂະໜາດ ຍົກມາເລີຍຄັບ ເອົາມາໃຫ້ເພິ່ນໄດ້ຖືນຳກັນ. ດຶງມາເລີຍ ຜູ້ໃດຈັບກາຍຝ້າຍກໍຈັບມາເລີຍ ດຶງມາເລີຍ. ຕົງມາກ່ອນ ຕົງມາກ່ອນ ແລ້ວກໍເອົາກ້ອງຝ້າຍມານີ້ເລີຍ ວ່າຊິໄດ້ພ້ອມໃຈກັນກ່າວຄຳຖວາຍພ້ອມໆກັນ. ເຮົາຊິໄດ້ຖວາຍລວດດຽວເນາະ ເພາະວ່າຕອນນີ້ພໍດີເວລາ 10 ໂມງ 32 ນາທີ. ຄັນເຮົາໄປຊ້າໃນການຖວາຍເທື່ອລະເທື່ອ ເທື່ອລະເທື່ອ ຖວາຍຜ້າກະຖິນເທື່ອໜຶ່ງ ຖວາຍຕົ້ນເທື່ອໜຶ່ງ ຖວາຍກອງອັດຖະເທື່ອໜຶ່ງ ພໍດີບ່າຍ 2 ໂມງ ພະບໍ່ໄດ້ສັນເພນ. ພຸດເສນາ ກະຖິນັງ ອັດຖະຣະຕຸ ອຳມະຫະກັງ ທີຄະນະຕັງ ຫິຕາຍະ ສຸຂາຍະ. ຂ້າແດ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີຄອບຄົວ ທ່ານ ຜາລີ ດວງສະຫວັນ ຍາແມ່ປິນແກ້ວ ດວງສະຫວັນ ແລະ ຍາດຕິພີ່ນ້ອງ ສາທຸຊົນທັງຫຼາຍ ໄດ້ນ້ອມນຳມາ ເຊິ່ງຜ້າກະຖິນທານ ພ້ອມດ້ວຍຜ້າບໍລິວານ ແລະ ເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂໍນ້ອມຖວາຍ ໃຫ້ສະແຫວງຫາທານ ຮອດກາງເດືອນ 4 ຮອດກາງເດືອນ 4 ເດ້ ທີ່ເຮົາເຂົ້າໃຈກັນວ່າຜ້າປ່ານີ້ລະ ສະແຫວງຫາຜ້າຮອດກາງເດືອນ 4 ແຕ່ທຸກມື້ນີ້ຍາດໂຍມເຮັດບຸນນີ້ ບໍ່ມີການ ບໍ່ມີເວລາ. ຜ້າປ່ານີ້ມີທຸກລະດູການ ຜ້າປ່າມີທຸກລະດູການ. ເພາະສະນັ້ນ ອັນດັບເບື້ອງຕົ້ນຂອງການຖວາຍຜ້າກະຖິນ ໜຶ່ງ ຜ້ານັ້ນຕ້ອງມີເວລາ, ສອງ ຜ້ານັ້ນຊິມອບໃຫ້ອົງໃດອົງໜຶ່ງເລີຍບໍ່ໄດ້. ເພິ່ນຈັ່ງອຸປະມາອຸປະໄມວ່າຜ້ານີ້ເປັນຂອງບໍລິສຸດ ຫຼຸດລອຍມາຈາກນະພາກາດ ແລ້ວຕົກລົງທ່າມກາງລະຫວ່າງສົງ. ຊິສະເພາະເຈາະຈົງວ່າຊິໃຫ້ພະສົງອົງໃດອົງໜຶ່ງກໍບໍ່ໄດ້. ເພາະສະນັ້ນ ສົງທັງຫຼາຍຕ້ອງພາກັນພິຈາລະນາວ່າເຫັນສົມຄວນແກ່ສົງອົງໃດ. ຖ້າຫາກວ່າສົງ ໝູ່ສົງໃນອາວາດແຫ່ງນີ້ເຈັດອົງນີ້ ສະເໜີຊື່ວ່າວັດປຽບສະເໝືອນຕົ້ນກ້ວຍ ໃຫ້ຮົ່ມໃຫ້ເງົາ, ສ່ວນຍາດໂຍມປຽບສະເໝືອນໄມ້ຄ້ຳຕົ້ນກ້ວຍ ບໍ່ໃຫ້ລົ້ມ ບໍ່ໃຫ້ອຽງໄປທາງໃດທາງໜຶ່ງ. ເພາະສະນັ້ນ ຄວາມສະໝານສາມັກຄີ ເປັນນ້ຳໜຶ່ງໃຈດຽວກັນ ຖືວ່ານຳມາເຊິ່ງຄວາມສຸກຄວາມຈະເລີນ. ດັ່ງທີ່ເຮົາມັກໄດ້ຍິນກັນວ່າ ສາມັກຄີສະມາຄານັງ ຕະໂປ ສຸໂຂ. ບ່ອນໃດມີຄວາມສາມັກຄີ ບ່ອນນັ້ນນຳມາເຊິ່ງຄວາມສຸກຄວາມຈະເລີນ. ເພາະສະນັ້ນ ໃນການໃຫ້ທານໃນຄາວຄັ້ງນີ້ ຜ້າກະຖິນນີ້ ຜູ້ໃຫ້ໄດ້ອານິສົງ ຜູ້ຮັບໄດ້ອານິສົງ ບໍ່ຄືຜ້າປ່າເດ້. ຜູ້ໃຫ້ໄດ້ອານິສົງ ຜູ້ຮັບໄດ້ອານິສົງ. ສ່ວນພະນີ້ໄປຫັ້ນມານີ້ ສະເພາະອົງໄດ້ຮັບກະຖິນ ບໍ່ຕ້ອງບອກໃຜກໍໄດ້. ຢາກໄປໄປ ຂໍພຽງແຕ່ວ່າຢ່າໄປເຮັດແນວຜິດສິນຜິດທຳ ໄປໄດ້ໂດຍບໍ່ຕ້ອງບອກກ່າວໝູ່ສົງ ເພິ່ນໄດ້ຂໍ້ຍົກເວັ້ນ ອົງໄດ້ຮັບກະຖິນ. ຊິໄປບໍ່ຈຳເປັນເອົາຜ້າຄອງໄປຄົບສາມຜືນໄດ້. ອັນນີ້ຄືອານິສົງອົງທີ່ໄດ້ຮັບເດ້. ແຕ່ວ່າອົງສອງອົງອຸປະໂລກບໍ່ໄດ້ສິດນີ້ ໄດ້ສິດແຕ່ຜູ້ຮັບ. ອັນນີ້ເອີ້ນວ່າປະໂຫຍດຂອງຜູ້ຮັບແລ້ວໄດ້. ເພາະສະນັ້ນຜູ້ໃຫ້ກໍໄດ້ຄວາມສຸກໄດ້ ຈົນວ່ານາງວິສາຂານີ້ ເຫັນຄວາມຫຍຸ້ງຍາກຂອງພະສົງໃນການອອກສະແຫວງຫາຜ້າ. ນາງວິສາຂາເປັນອຸບາສິກາ ກໍຄືເປັນແມ່ອອກທີ່ສັດທາເຫຼື້ອມໃສ ນຳແນວທາງຂອງພະພຸດທະເຈົ້າໄປປະພຶດປະຕິບັດແລ້ວ ຍັງບໍ່ແລ້ວ ຍັງທະນຸບຳລຸງພະພຸດທະສາສະໜາ ກໍຄືພະສົງອົງຄະເຈົ້າ. ເມື່ອນາງວິສາຂາເຫັນຄວາມຈຳເປັນແລ້ວ ຂໍພຸດທານຸຍາດຈາກພຸດທະເຈົ້າວ່າ ຂ້ານ້ອຍເຫັນຄວາມຈຳເປັນ ຂໍຖວາຍຜ້າກະຖິນໄດ້ບໍ່? ພຸດທະເຈົ້າກໍອະນຸຍາດໃຫ້ເປັນຄົນທຳອິດ. ຜ້າປ່າກໍນາງວິສາຂາເປັນຄົນທຳອິດ, ຜ້າອາບນ້ຳຝົນກໍນາງວິສາຂາເປັນຄົນທຳອິດ.